ປະກາດສ້າງຕັ້ງຕາແສງບາງເປື່ອຍ ເມືອງເລົ່າງາມ ແຂວງສາລະວັນ ໃນຕອນເຊົ້າວັນທີ 7 ສິງຫາ ທີ່ເດີ່ນສຳນັກງານຄະນະກຳມະການປົກຄອງຕາແສງ ໂດຍການເປັນປະທານຂອງທ່ານ ໂພສີ ດວງສຸລິວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ເຂດເລືອກຕັ້ງເມືອງເລົ່າງາມ, ໃຫ້ກຽດເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີການນຳຂັ້ນແຂວງ, ການນຳຂັ້ນເມືອງ, ພະເຖລານຸເຖລະ, ອົງການປົກຄອງບ້ານທີ່ຂຶ້ນກັບຕາແສງ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ໂພສີ ດວງສຸລິວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວຕ້ອນຮັບແຂກ ແລະ ກ່າວເປີດພິທີການສ້າງຕັ້ງຕາແສງ ກໍເພື່ອການຈັດລະບົບການບໍລິຫານ ແລະ ການປົກຄອງຂອງລັດ ໃຫ້ເປັນການບໍລິຫານລັດ ໂດຍພະນັກງານສັງກັດລັດເປັນຜູ້ບໍລິຫານໂດຍກົງ. ການບໍລິຫານລັດ ແລະ ການປົກຄອງໂດຍລວມແລ້ວແມ່ນປະຕິບັດຕາມທິດນຳຂອງພັກ ແລະ ລັດຖະບານ. ເສດຖະກິດສັງຄົມແຫ່ງຊາດ ກໍຄືເມືອງເລົ່າງາມ ແຂວງສາລະວັນ. ພ້ອມນັ້ນ ທ່ານ ເພັດພະຈັນ ພິມທິສານ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງເລົ່າງາມ ໄດ້ລາຍງານການກະກຽມ ແລະ ການຈັດຕັ້ງປະຕິບັດການປະກາດຕາແສງບາງເປື່ອຍ ປະກອບມີ 21 ຊຸມຊົນບ້ານ, ມີພົນລະເມືອງທັງໝົດ 14,000 ກວ່າຄົນ, ປະກອບມີເຜົ່າລາວ, ເຜົ່າສ່ວຍ, ເຜົ່າກະຕ່າງ, ເຜົ່າກະໂຕ ແລະ ເຜົ່າຕາໂອ້ຍ. ປະຊາຊົນຫຼາຍກວ່າ 80 ສ່ວນຮ້ອຍ ເຮັດການຜະລິດກະສິກຳເປັນອາຊີບຕົ້ນຕໍ, 18 ສ່ວນຮ້ອຍ ອາຊີບຄ້າຂາຍ, 2 ສ່ວນຮ້ອຍເປັນພະນັກງານ. ຕາແສງບາງເປື່ອຍມີບຸກຄະລາກອນຈຳນວນເກົ້າທ່ານ, ຍິງສາມທ່ານ, ປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຮອງປະທານຄະນະກຳມະການປົກຄອງຕາແສງສອງທ່ານ, ຫົວໜ້າໜ່ວຍງານຫ້າທ່ານ, ພະນັກງານໜຶ່ງທ່ານ. ຕາແສງບາງເປື່ອຍປະກອບມີໜ່ວຍພັກຮາກຖານຂຶ້ນກັບ, ມີຄະນະພັກຮາກຖານທັງໝົດຫ້າສະຫາຍ. ພ້ອມນັ້ນ ໃນພິທີກໍໄດ້ຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ ແລະ ຫົວໜ້າໜ່ວຍງານ, ພະນັກງານຊ່ວຍວຽກ, ພ້ອມທັງມອບພາຫະນະປະເພດລົດຈັກ ຮອນດ້າເວບ 110 ຊີຊີ ໜຶ່ງຄັນ ແລະ ອຸປະກອນຄອມພິວເຕີ, ມອບເງິນສົດຈຳນວນ 5 ລ້ານກີບ ຈາກອົງການປົກຄອງແຂວງ. ໂອກາດດັ່ງກ່າວ, ທ່ານເລຂາພັກແຂວງກໍໄດ້ໃຫ້ກຽດໂອ້ລົມຊີ້ນຳຫຼາຍບັນຫາ ເປັນຕົ້ນ ການແບ່ງຂັ້ນຄຸ້ມຄອງລະຫວ່າງເມືອງກັບຕາແສງໃຫ້ມີຄວາມລະອຽດຊັດເຈນ, ສືບຕໍ່ເຜີຍແຜ່ນິຕິກຳຕ່າງໆ ໃຫ້ຮາກຖານບ້ານຮັບຮູ້, ສືບຕໍ່ພັດທະນາເສດຖະກິດສັງຄົມ ບ້ານຊຸມຊົນທີ່ຂຶ້ນກັບຕາແສງ, ເອົາໃຈໃສ່ປັບປຸງພື້ນຖານໂຄງລ່າງໃຫ້ດີຂຶ້ນ. ພ້ອມນັ້ນ ໃນພິທີກໍໄດ້ຮ່ວມກັນຕັດແຖບຜ້າເປີດປ້າຍ ແລະ ດັນຄ້ອງ ເພື່ອເປັນສິລິມົງຄຸນ, ພ້ອມທັງທ່ຽວຊົມຫ້ອງການເຮັດວຽກຕື່ມອີກ.